ສະບາຍດີ FC ທຸກຄົນເນາະ. ມື້ນີ້ບ່າວໝີກໍພາມາກິນເຂົ້າປຽກຢູ່ບ້ານກະດັນເນາະ ເມືອງໂຂງ ແຂວງຈຳປາສັກ. ໂອ້ຍ ຮ້ານນີ້ເປັນຊິກເນເຈີເນາະ ບ່າວໝີເຄີຍເອົາລົງເທື່ອໜຶ່ງແລ້ວ. ໂອ້ຍ ຄິດຮອດ FC ທຸກຄົນເນາະ ບໍ່ໄດ້ມາກິນດົນເຕີບ ແຈ່ວເຂົ້າປຽກ. ຈັດໄປກ່ອນ ເພິ່ນວ່າ ໄດ້ຍອດຕົ້ນໄຮມານີ້ ໂອ້ຍ ຫຼາຍເຕີບພີ່ນ້ອງເອີຍ. ເອົາ ຕັກກັນໄປຄຳທຳອິດ ໂອ້ໂຫຍ ແຊບພີ່ນ້ອງເອີຍ. ບໍ່ໃຫ້ເວົ້າບໍ່ໃຫ້ວ່າເດີ ເຂົ້າປຽກຮ້ານນີ້ພຸ້ນນະ ບັກພິກເພິ່ນເອົາມາໃຫ້ ໂອ້ຍ ແຕ່ມັນຖືກໃຈບ່າວໝີເດ້. ເອົາ ເດັດໃສ່ຊະ ເພິ່ນວ່າ ສອງໜ່ວຍ ສາມໜ່ວຍ ສີ່ໜ່ວຍ ຫ້າໜ່ວຍ ຫົກໜ່ວຍ ຈັດໄປພີ່ນ້ອງ. ແກະກະປິເຂົ້າໄປ ເຮັດລູກໂດດເຂົ້າໄປອີກສອງໜ່ວຍ ວັບ ວ້າວ ປັບ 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 ເອົາ ໝຸ່ມໃສ່ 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 ພີ່ນ້ອງ ຢ້ານບໍ່ທັນ ເພິ່ນວ່າ. ເອົາ ຄຳທີສອງເຂົ້າໄປພີ່ນ້ອງ ໂອ້ໂຫຍ ແຊບ ຢ່າບອກໃຜພີ່ນ້ອງເອີຍ. ໂອ້ ນີ້ຊິກເນເຈີເຮົາ ໄຂ່ພີ່ນ້ອງເອີຍ ໄຂ່ດາວທອດໃສ່ນ້ຳເນາະ ສູດຂອງເພິ່ນນີ້ ໂອ້ຍ ໄຂ່ເຍິ້ມໆເນາະ. ຈັ່ງໃດບ່າວໝີເອົາໃຫ້ເບິ່ງໂຕມັນເຍິ້ມ. ໂອ້ຍ ຍອດຕົ້ນໄຮເທິງຟາດ ອອກສົ້ມໆໜ້ອຍໜຶ່ງພີ່ນ້ອງ ແຊບຄືກັນ. ນີ້ ຜັກຄາດ ໃຜເຄີຍກິນແດ່ເນາະ? ຜັກຄາດນີ້ມັນອອກສີຫຶນໆເດີພີ່ນ້ອງເດີ. ທາງລາວເຂົາເຈົ້າມັກເອົາໄປນິຍົມປະກອບເຮັດພວກເອາະ ພວກຊຸບເນາະ ຊຸບຜັກ ມັນຈະມີຜັກຄາດຢູ່ນຳແບບທາງເໜືອ. ໂອ້ຍ ບັກພິກເຂົ້າໄປພີ່ນ້ອງ ໂອ້ຍ ບໍ່ຢາກເວົ້າ ບໍ່ຢາກວ່າ ຄວາມແຊບລະດັບຫ້າດາວພີ່ນ້ອງເອີຍ. ຮ້ານແຄມທາງຢູ່ເນາະ ແຕ່ວ່າຄວາມແຊບນີ້ລະດັບຫ້າດາວເດີ. ເບິ່ງຕາມສີສັນນີ້ ໂອ້ຍ ແຊບ ແຊບດາກແນ່ນອນ. ໂອ້ຍ ບໍ່ໄດ້ມາດົນລະພີ່ນ້ອງເອີຍ ບໍ່ໄດ້ມາລົມກັບ FC ດົນລະ. ເອົ້າ ກໍຂໍໂທດຂໍອະໄພ ບ່າວໝີກໍບໍ່ໄດ້ກິນດົນໆ. ເອົ້າ ຈັດໄປອີກພີ່ນ້ອງ ໄຂ່ໜ່ວຍທີສອງ ຈວບເຂົ້າໄປ. ບ່າວໝີສັ່ງໄຂ່ສາມໜ່ວຍພີ່ນ້ອງ. ໂຕນີ້ແມ່ນເຂົ້າປຽກເດີເນາະ ເປັນເຂົ້າປຽກຮ້ານຊິກເນເຈີຂອງເພິ່ນເອງ. ເຂົ້າປຽກເພິ່ນນີ້ມີໝູ ມີໄກ່ ມີຫຍັງເນາະ ແລ້ວກໍໝູກອບ. ບ່າວໝີເອົາໝູກອບ ແຊບໆພີ່ນ້ອງ. ຜັກເພິ່ນນີ້ທີ່ຈິງເພິ່ນບໍ່ມີໃຫ້ ເຮົາເດັດເອົາເລີຍຕາມເຮືອນເລີຍເນາະ. ເອົ້າ ຈັດເຂົ້າໄປອີກພີ່ນ້ອງ. ໂອ້ຍ ເອົາລູກໂດດໃສ່ກ່ອນຈັກອັນ ເພິ່ນວ່າ ຄີບກໍບໍ່ຂຶ້ນ ເຄຍກໍບໍ່ຂຶ້ນ ຊວບເຂົ້າໄປອີກ. ໂອ້ຍ ແຊບພີ່ນ້ອງເອີຍ. ຜູ້ໃດໄດ້ມາທາງກະດັນເດີ ເມືອງໂຂງ ມາຊິມເບິ່ງເດີ ຮ້ານຢູ່ແຄມຂອງເລີຍ. ໂອ້ຍ ແຊບເປັນແຊບພີ່ນ້ອງເອີຍ. ຍັງອີກ ຍັງອີກ ເພິ່ນວ່າຍັງອີກ ຍັງບໍ່ທັນໝົດ. ນີ້ ຕອນເຮັດເອງເລີຍເນາະພີ່ນ້ອງເອີຍ ຕອນນີ້. ສຳລັບໝູກອບແມ່ນເພິ່ນເຮັດເອງ ທອດເອງ. ໂອ້ຍ ບັກພິກໄປສອງສາມໜ່ວຍລຸງນີ້. ໂອ້ຍ ເທິງແຊບ ເທິງແຊບພີ່ນ້ອງເອີຍ. ໂອ້ ເອົາ ໂອ້ໂຫ ບໍ່ຢາກເວົ້າ ບໍ່ຢາກວ່າພີ່ນ້ອງ. ໂອ້ຍ ສັດໄປກ່ອນ ສັດນ້ຳແດງຊະກ່ອນ ເຜັດແຮງເພິ່ນວ່າ. ໂອ້ຍ ມາ ຈະຊິມາໃຫ້ເບິ່ງເດີ. ຫຼັງຈາກກິນຜັກໂຕນີ້ນະ ບ່າວໝີຊິມາໃຫ້ເບິ່ງຄວາມເຍິ້ມຂອງໄຂ່ດາວທີ່ວ່າທອດໃສ່ນ້ຳເນາະ. ເພິ່ນບໍ່ແມ່ນທອດໃສ່ນ້ຳ ແບບຕົ້ມໃສ່ນ້ຳປະມານນີ້. ເບິ່ງຄວາມເຍິ້ມເດີ ບ່າວໝີສີກໃຫ້ເບິ່ງ. ນີ້ ໂອ້ຍ ພາດແລ້ວຍັງຄືໃຫຍ່ ກວາບເຂົ້າໄປອີກ. ແຊບລະດັບຫ້າດາວພີ່ນ້ອງເອີຍ. ເຊີນຊວນເດີເນາະ ຜູ້ໃດກາຍໄປທາງຂີ້ນາກເນາະ ຊິເຂົ້າເສັ້ນໃນນີ້ ຂີ່ໄປຢູ່ຂ້າງຂວາມືເນາະ ກາຍໂຮງແຮມຫຼຽນໄຊໄປ. ເອົ້າ ຄຳສຸດທ້າຍພີ່ນ້ອງນີ້ ໝູກອບ ຈັດໄປເລີຍພີ່ນ້ອງ ຄຳໃຫຍ່ໆ. ເບິ່ງນຳກັນວ່າຊິເຂົ້າປາກໄດ້ບໍ່. ຊວບເຂົ້າໄປ ຊຸດໄປອີກ ຊຸດໄປອີກ.